ອັນນີ້ຈະເປັນເຈົ້າສາວ. ເວລາເຂດຊົນນະບົດບ້ານເຮົານີ້ ຈັດງານແຕ່ງງານນີ້ຕ້ອງອອງຕົວນີ້ທຸກຄົນ. ນີ້ເດີທຸກຄົນ ສິ່ງທີ່ເຮົາຂາດບໍ່ໄດ້ປະເພນີບ້ານເຮົາ. ອັນນີ້ຄືໝໍ້ພີ່ນ້ອງເອີຍ ໝໍ້ແບບໂບລານ ແບບດັ້ງເດີມເລີຍພີ່ນ້ອງ. ຖ້າເຮົາບໍ່ປະຕິບັດ ມັນກໍບໍ່ວິດຮີດບ້ານເຮົາ. ເຮົາຕ້ອງຄ່ອຍເຮັດຄ່ອຍໄປ ຄ່ອຍເວົ້າຄ່ອຍຈາພີ່ນ້ອງ ແລ້ວກໍມີດາບໄປພ້ອມ ແລ້ວກໍມີກະໂຕະມີຖ້ວຍ ສຳຄັນທີ່ສຸດ ງານແຕ່ງງານເຂດຊົນນະບົດບ້ານເຮົາ. ອັນນີ້ຄືແມ່ນເຮົາກໍຊິຈຳຮີດພີ່ນ້ອງ ບອກເຈົ້າຟ້າເຈົ້າເຂົາດິນດອນຕອນຫຍ້າ ມື້ນີ້ກໍຊິຈັດງານແຕ່ງງານໃຫຍ່ ໃຫ້ຄຸ້ມຄອງບໍ່ໃຫ້ເຈັບບໍ່ໃຫ້ໄຂ້ ທັງຊາວໝູ່ບ້ານມາຮ່ວມງານມື້ນີ້ພີ່ນ້ອງ. ເພິ່ນຕ້ອງໃຊ້ເງິນເດ້ 50,000 ກີບ. ມື້ນີ້ຊາວໝູ່ບ້ານກໍເລີ່ມມາຫຼາຍໆເລີຍທຸກຄົນ ເຫັນບໍ່? ເພາະວ່າເຂົາເຈົ້າເອົາໝູ່ບ້ານດຽວກັນ ກໍເລີຍສາມາດມາໝົດທັງທຸກໆຄົນເລີຍພີ່ນ້ອງ ມາຮ່ວມງານມື້ນີ້. ນີ້ລະ ພິທີບ້ານເຮົາທຸກຄົນເດ້ ມີກະໂຕະ ມີໝໍ້ ມີຖ້ວຍ. ໂອ້ຍ ພີ່ນ້ອງ ອ້າວ ແມ່ນເຂົາກໍເອົາຂຶ້ນເຮືອນ ເຮືອນທາງເຈົ້າສາວເລີຍທຸກຄົນ ເຫັນບໍ່? ເຂົາເຈົ້າກໍຊິກຽມໄວ້ ອາດຈະເປັນມີໝໍ້ ມີຖ້ວຍ ມີກະໂຕະ ພີ່ນ້ອງ. ອັນນີ້ຄືຜູ້ສາວ ຜູ້ສາວກໍຊິມາເຢັນເຫຼົ້າພີ່ນ້ອງ. ຄັນເວລາເຮົາເຂົ້າຢູ່ບັນໄດເຮືອນມັນກໍມີເດ້ທຸກຄົນ. ອັນນີ້ເປັນຈຸດໜຶ່ງພີ່ນ້ອງ ເຫັນບໍ່? ນີ້ ອັນນີ້ສາວບຸນ. ເອີຍ ບໍ່ໃຫ້ຂຶ້ນ ເຫັນບໍ່? ໂອ້ ເກັ່ງເນາະ ສາວບຸນ. ຖ້າບໍ່ກິນລາວ ເພິ່ນວ່າບໍ່ໃຫ້ຂຶ້ນເຮືອນ. ເອົ້າ ທາງນີ້ກໍຄືທາງຜູ້ຍິງທຸກຄົນ ຜູ້ຍິງ ແລ້ວກໍເດັກນ້ອຍ ເຂົາເຈົ້າຕ້ອງມາຢູ່ຈຸດນີ້ເດ້. ຮະ? ນີ້ຄືຄ່າສິນສອດຊົນນະບົດບ້ານເຮົາທຸກຄົນ ມັນຈະມີຖ້ວຍ ມີກະໂຕະ ມີໝໍ້ ແບບນີ້ລະພີ່ນ້ອງ ປະເພນີບ້ານເຮົາເດີ. ຖ້າຜູ້ໃດບໍ່ກິນ ຜູ້ສາວກໍບໍ່ໃຫ້ຂຶ້ນເຮືອນ. ເອົາ ທັກທາຍສະບາຍດີທຸກຄົນ ສະບາຍດີບັນຍາກາດຍາມຕອນແລງໆນະທຸກຄົນນະ. ມື້ນີ້ວັນຕາກັບຊິພາ FC ໄດ້ຮັບຊົມອັບເດດງານແຕ່ງງານເຂດຊົນນະບົດ ຊົນເຜົ່າບຣູບາງກອງ ໝູ່ບ້ານຂອງທຸກຄົນ. ອັນນີ້ຄືທາງຊາວບ້ານເດ້. ງານແຕ່ງງານນີ້ຄືເປັນໝູ່ບ້ານກັນເອງ ເອົາກັນເອງພີ່ນ້ອງ. ກໍເລີຍມື້ນີ້ເຂົາເຈົ້າກໍຈັດງານແຕ່ງງານໃຫຍ່ພີ່ນ້ອງ. ຈັ່ງໃດກໍໄປຕິດຕາມຊົມກັນທຸກຄົນ. ອັນນີ້ຄືທັງຊາວໝູ່ບ້ານເລີຍພີ່ນ້ອງ ທັງຊາວໝູ່ບ້ານເຂົາເຈົ້າກໍຊິໄປຮອດເຮືອນອີ່ພໍ່ອີ່ແມ່ເຈົ້າສາວເລີຍພີ່ນ້ອງເອີຍ. ອັນນີ້ຈະເປັນເຈົ້າສາວ ເວລາເຂດຊົນນະບົດບ້ານເຮົານີ້ຈັດງານແຕ່ງງານນີ້ຕ້ອງອອງຕົວນີ້ທຸກຄົນ. ອັນນີ້ຄືເປັນຄ່າສິນສອດພີ່ນ້ອງ ຄ່າສິນສອດຕ້ອງມີໝໍ້ໄປພ້ອມເດີທຸກຄົນເດີ. ປະເພນີບ້ານເຮົາຕ້ອງແບບນີ້ພີ່ນ້ອງ. ຮີດ 12 ຄອງ 14 ຊົນເຜົ່າບາງກອງບ້ານເຮົາ ນີ້ກະ ຫຼັງຈາກທີ່ເຮົາເວົ້າແລ້ວ ຄ່າສິນສອດສຳເລັດ ເຮົາຕ້ອງເຂົ້າໄປຢູ່ບ່ອນຫ້າງທີ່ນ້ອຍໆ ເຂົາເຈົ້າເຮັດໃຫ້ທຸກຄົນ ເຫັນບໍ່? ອັນນີ້ທາງຊາວໝູ່ບ້ານເຮົາເອງພີ່ນ້ອງ ເຂົາເຈົ້າຕ້ອງໄປສົ່ງເຈົ້າສາວຮອດເຮືອນອີ່ພໍ່ອີ່ແມ່ເດີທຸກຄົນ ເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14. ອັນນີ້ທາງຊາວໝູ່ບ້ານເຂົາເຈົ້າໄປນອນພີ່ນ້ອງເອີຍ. ເຂົາເຈົ້າຖືມາກໍຈະເປັນມີຄວາຍສອງໂຕ. ອັນນີ້ທາງເຂີຍກັບຍາເຂົາເຈົ້າກໍຕ້ອນຮັບນຳພີ່ນ້ອງ ປະເພນີບ້ານເຮົາຕ້ອງແບບນີ້ທຸກຄົນເດີ. ສິ່ງທີ່ເຮົາປະບໍ່ໄດ້ສຳລັບໝໍ້ອັນນີ້ເດີທຸກຄົນ ໝໍ້ແບບເກົ່າແກ່ ໝໍ້ແບບໂບລານ. ຊາວບ້ານມາຫຼາຍໆຄົນ ບາງຄົນກໍນອນ ບາງຄົນກໍກັບເຮືອນໃຜເຮືອນມັນທຸກຄົນ. ສຸດຍອດຫຼາຍ. ເພາະວ່າຕອນນີ້ກໍຄືທາງຊາວໝູ່ບ້ານເຂົາເຈົ້າຍັງບໍ່ທັນໄດ້ມາຄົບເທື່ອທຸກຄົນ ເພາະວ່າເຂົາເຈົ້າກໍຊິເອົາກັນເອງ ເອົາໝູ່ບ້ານກັນເອງທຸກຄົນ. ກໍເລີຍເຮົາຕ້ອງເວົ້າຕາມປະເພນີກ່ອນທຸກຄົນເດ້. ໝູ່ບ້ານກັນເອງກໍຄືຕ້ອງເຂົ້າບໍ່ໄດ້ເດ້ ຖ້າເຮົາເວົ້າບໍ່ສຳເລັດຕາມປະເພນີບ້ານເຮົາ ຮີດ 12 ຄອງ 14 ຊົນເຜົ່າບາງກອງ. ພໍສຳເລັດແລ້ວເຮົາຕ້ອງເຂົ້າໄປຢູ່ບ່ອນຫ້າງນ້ອຍໆທີ່ຊາວບ້ານເຮັດໄວ້ທຸກຄົນ. ອັນນີ້ກໍຄືເຂົາເຈົ້າໄປນອນເດ້ທຸກຄົນເດ້. ອັນນີ້ຄືເຖົ້າແກ່ເດີທຸກຄົນ ເຖົ້າແກ່ໝໍສື່ພີ່ນ້ອງ ເຂົາເຈົ້າຕ້ອງເວົ້າກ່ອນຄ່າສິນສອດທຸກຄົນ. ອັນນີ້ທາງຝ່າຍເຈົ້າບ່າວເຫັນບໍ່ ເພິ່ນຕ້ອງໃຫ້ປ້ອນເງິນກ່ອນ ຫຼັງຈາກນັ້ນເຂົາເຈົ້າກໍຊິໄປມອບທາງເຈົ້າພາບເຮືອນ ເຫັນບໍ່ພີ່ນ້ອງ. ປະເພນີບ້ານເຮົາເດ້ ສຳຄັນທີ່ສຸດເລີຍທຸກຄົນ. ມື້ນີ້ຊາວບ້ານມາຫຼາຍໆຄົນພີ່ນ້ອງ ເຂົາເຈົ້າມາຮ່ວມງານແຕ່ງງານເຂດຊົນນະບົດ ໝູ່ບ້ານຄູນສີ່ ເມືອງນອງ ແຂວງສະຫວັນນະເຂດພີ່ນ້ອງ. ຄັ້ງແລກທີ່ບ່າວຕາກໍຖ່າຍໃຫ້ FC ໄດ້ຮັບຊົມ ເຂົາເຈົ້າເອົາໝູ່ບ້ານດຽວກັນເດີທຸກຄົນ. ເຈົ້າສາວຄືທາງພຸ້ນພີ່ນ້ອງ. ນີ້ເດີທຸກຄົນ ສິ່ງທີ່ເຮົາຂາດບໍ່ໄດ້ປະເພນີບ້ານເຮົາ ອັນນີ້ຄືໝໍ້ພີ່ນ້ອງເອີຍ ໝໍ້ແບບໂບລານແບບດັ້ງເດີມເລີຍພີ່ນ້ອງ ເຫັນບໍ່? ເວົ້າເລັກໆນ້ອຍໆແຫຼະພີ່ນ້ອງ ຖ້າເຮົາບໍ່ປະຕິບັດ ມັນກໍບໍ່ວິດຮີດບ້ານເຮົາ. ເຮົາຕ້ອງຄ່ອຍເຮັດຄ່ອຍໄປ ຄ່ອຍເວົ້າຄ່ອຍຈາພີ່ນ້ອງ ແລ້ວກໍມີດາບໄປພ້ອມ ແລ້ວກໍມີກະໂຕະມີຖ້ວຍ ສຳຄັນທີ່ສຸດ ງານແຕ່ງງານເຂດຊົນນະບົດບ້ານເຮົາ. ອັນນີ້ຄືແມ່ນເຮົາກະຊິຈຳຮີດພີ່ນ້ອງ ບອກເຈົ້າຟ້າເຈົ້າເຂົາດິນດອນຕອນຫຍ້າ ມື້ນີ້ກະຊິຈັດງານແຕ່ງງານໃຫຍ່ ໃຫ້ຄຸ້ມຄອງບໍ່ໃຫ້ເຈັບບໍ່ໃຫ້ໄຂ້ ທັງຊາວໝູ່ບ້ານມາຮ່ວມງານມື້ນີ້ພີ່ນ້ອງ. ຂໍໃຫ້ຢູ່ດີໝົດສູ່ຜູ້ສູ່ຄົນເດີທຸກຄົນ. ເອກະລັກຊົນເຜົ່າບຣູບາງກອງບ້ານເຮົາ. ເພິ່ນຕ້ອງໃຊ້ເງິນເດ້ 50,000 ກີບ. ເຫັນບໍ່? ແປກຫຼາຍເລີຍທຸກຄົນເລີຍ. ມື້ນີ້ຊາວໝູ່ບ້ານກະເລີ່ມມາຫຼາຍໆເລີຍທຸກຄົນ ເຫັນບໍ່? ເພາະວ່າເຂົາເຈົ້າເອົາໝູ່ບ້ານດຽວກັນ ກະເລີຍຊາວບ້ານມາໝົດທັງທຸກໆຄົນເລີຍພີ່ນ້ອງ ມາຮ່ວມງານມື້ນີ້. ນີ້ເພິ່ນຕ້ອງໃຊ້ເງິນອີກ. ນີ້ເດີທຸກຄົນ ຫຼັງຈາກທີ່ເຂົາເຈົ້າເວົ້າຄ່າສິນສອດສຳເລັດແລ້ວ ເຂົາເຈົ້າຕ້ອງໄປຢູ່ຫ່າງຈຸດນ້ອຍໆແລ້ວທຸກຄົນ ເຫັນບໍ່? ອັນນີ້ຄືເປັນເຄື່ອງສຽງ ເຂົາເຈົ້າກໍມາກຽມໄວ້ ເພາະວ່າມື້ນີ້ເຂົາເຈົ້າກໍໄປນອນເດ້ ໄປນອນຈຸດນີ້. ໜຶ້ງເຮັດກິນ ໜຶ້ງເຂົ້າເປົ່າໄຟ ກໍຕ້ອງມາເຮັດກິນຈຸດນີ້ ທັງຊາວໝູ່ບ້ານທຸກຄົນ ເປັນເຮືອນຫຼັງນີ້ແຫຼະພີ່ນ້ອງ. ອັນນີ້ກໍຄືເຂົາເຈົ້າຫ້ອຍໄວ້ຢູ່ໃນກະຕ່າໃຫຍ່ ກໍຈະເປັນມີເຂົ້າຕົ້ມກັບກ້ວຍເດ້ ປະເພນີບ້ານເຮົາເດີທຸກຄົນ. ເພາະວ່າຕອນນີ້ກໍຄືເຂົາເຈົ້າຍັງຊິເວົ້າຕາມປະເພນີກ່ອນ ຍັງບໍ່ທັນໄດ້ແລ້ວເທື່ອພີ່ນ້ອງ. ຫຼັງຈາກນັ້ນກໍຄືໃຫ້ຊາວບ້ານເຂົ້າພີ່ນ້ອງ ເວລາ ມັນແປກເດ້ທຸກຄົນ ຖ້າບໍ່ເຮັດມັນກໍບໍ່ວິດຮີດລະທຸກຄົນເດ້. ເມື່ອຍເນາະ ໝໍຊື່ເຈົ້າເນາະ ກັບໄປກັບມາເນາະເຈົ້າເນາະ. ເອົາ ເພິ່ນນີ້ກັບໄປກັບມາ ກັບໄປກັບມາ ທ່ຽວໄປທ່ຽວມາ ໂອ້ຍ ພີ່ນ້ອງເອີຍ ເພື່ອຊິແລ້ວຮີດບ້ານເຮົາ. ເອົາ ຕອນນີ້ເພິ່ນກໍຊິເວົ້າຕໍ່ອີກພີ່ນ້ອງ ອີກຍັງບໍ່ພໍ ເພິ່ນກໍຊິຖາມຕໍ່ອີກ. ເຫັນບໍ່ທຸກຄົນ? ນິດດຽວມັນກໍຕ້ອງເວົ້າ ຄ່ອຍເວົ້າຄ່ອຍຈາ ຕ້ອງຄຸຍກັນໃຫ້ເປັນລະບຽບຮຽບຮ້ອຍທຸກຄົນເລີຍ ໃຫ້ຖືກຕ້ອງປອງດອງກັນພີ່ນ້ອງ. ຄັນບໍ່ເວົ້າມັນກໍຊິບໍ່ໄດ້ອີກ. ຫຼັງຈາກນັ້ນກໍຄືເຮົາເວົ້າສຳເລັດແລ້ວ ກໍຄືທາງເຈົ້າພາບເຮືອນເພິ່ນຈຳສຳເລັດ ກໍຄືໃຫ້ທາງຊາວໝູ່ບ້ານເຂົ້າໄປຢູ່ຈຸດຫ່າງໜ້ອຍໆເດີທຸກຄົນ. ທຸກຄົນ ຕອນນີ້ແມ່ນເຂົາເຈົ້າກະຊິເວົ້າກະຊິແລ້ວເດີທຸກຄົນ ເຂົາເຈົ້າກະຊິກຽມເຂົ້າແດ່ ເພາະວ່າອາກາດມັນເລີ່ມຮ້ອນພີ່ນ້ອງເອີຍ. ມື້ນີ້ອາກາດຮ້ອນຫຼາຍເລີຍທຸກຄົນ. ເອົາ ຊິລ້ຽງເຂົ້າລະພີ່ນ້ອງ. ອັນນີ້ມັນກໍຄືທາງຝ່າຍເຈົ້າບ່າວເດ້ ເພິ່ນກໍຊິເອົາເຄື່ອງຂອງເອົາໄວ້ຢູ່ໃນຫ້າງ ຫຼັງຈາກນັ້ນກໍຊິເວົ້າຕໍ່ອີກພີ່ນ້ອງ ຄ່າສິນສອດ. ເງິນຄຳສາມແກ້ວ ຕ້ອງໄປເວົ້າຈຸດຫັ້ນ. ອັນນີ້ກໍຄືສຳລັບເຂົາເຈົ້າເວົ້າ ເວລາເຮົາຊິເຂົ້າ ເວລາເຮົາຈະເປັນເຂີຍກະຢ່າທຸກຄົນ. ນີ້ລະ ປະເພນີບ້ານເຮົາທຸກຄົນເດ້ ມີກະໂຕະ ມີໝໍ້ ມີຖ້ວຍ ໂອ້ຍ ພີ່ນ້ອງ ເອົາ ຜູ້ໃດກໍຊິຄົນຂຶ້ນເຮືອນຂຶ້ນຊານແລ້ວທຸກຄົນ ມັນຊິແປກເດ້ທຸກຄົນ. ອັນນີ້ແມ່ນເຂົາກໍເອົາຂຶ້ນເຮືອນ ເຮືອນທາງເຈົ້າສາວເລີຍທຸກຄົນ ເຫັນບໍ່? ເຂົາເຈົ້າກໍຊິກຽມໄວ້ ອາດຈະເປັນມີໝໍ້ ມີຖ້ວຍ ມີກະໂຕະ ພີ່ນ້ອງ. ອັນນີ້ຄືຜູ້ສາວ ຜູ້ສາວກໍຊິມາເຢັນເຫຼົ້າ ພີ່ນ້ອງ. ເຂົາເຈົ້າມາຊ່ອຍວຽກເດ້ ຊ່ອຍວຽກເຮືອນເຈົ້າສາວ ພີ່ນ້ອງ. ມັນເປັນຕາມປະເພນີບ້ານເຮົາ ພີ່ນ້ອງ ເຮົາຕ້ອງປະຕິບັດ ເຂົາເຈົ້າຕ້ອງເອົາເຫຼົ້າມາເຢັນ. ຄັນເວລາເຮົາເຂົ້າຢູ່ບັນໄດເຮືອນມັນກໍມີເດ້ທຸກຄົນ. ອັນນີ້ເປັນຈຸດໜຶ່ງພີ່ນ້ອງ ເຫັນບໍ່? ນີ້ ອັນນີ້ສາວບຸນ. ບໍ່ໃຫ້ຂຶ້ນ ເຫັນບໍ່? ໂອ້ ເກັ່ງເນາະ ສາວບຸນ. ຖ້າບໍ່ກິນເຫຼົ້າ ເພິ່ນວ່າບໍ່ໃຫ້ຂຶ້ນເຮືອນ. ເອົາ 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 ສຳເລັດບາດນີ້. ທາງນີ້ກໍຄືທາງຜູ້ຍິງທຸກຄົນ ຜູ້ຍິງ ແລ້ວກໍເດັກນ້ອຍ ເຂົາເຈົ້າຕ້ອງມາຢູ່ຈຸດນີ້ເດ້. ໂອ້ ຄົນຫຼາຍເລີຍ ເພາະວ່າທັງສາມໝູ່ບ້ານເລີຍທຸກຄົນເລີຍ. ຮະ? ວິເລະໄໝ? ບຸນວົງ. ວິເລະກໍພໍຊ່ວຍ. ບໍ່ຣອກ ບໍ່ເຮົາ. ເອົາ ນີ້ເຂົາເຈົ້າກະເຂົ້າຢູ່ຫ່າງນ້ອຍໆແລ້ວ. ຂອບໃຈ ຂອບໃຈ. ຈຸດນີ້ເຂົາເຈົ້າກະຊິມາເວົ້າວຽກພີ່ນ້ອງ. ເກີດມັນງ່ວຍ ຈຳຊະ. ເອົາ ທຸກຄົນ ຢູ່ດີມີແຮງ ລ່ຳລວຍ ຫາຍເຈັບຫາຍໄຂ້ເດີພີ່ນ້ອງເອີຍ. ເອົາ ຂອບໃຈ. ອັນນີ້ກໍຄືຜູ້ຊາຍ ສຳລັບເຂົາເຈົ້າກໍຊິມາເວົ້າຢູ່ໃນເຮືອນນີ້ທຸກຄົນ. ຄືຜູ້ຍິງກໍເຂົາເຈົ້າມາຢູ່ໃນຫ້າງ. ອັນນີ້ຄືຄ່າສິນສອດຊົນນະບົດບ້ານເຮົາທຸກຄົນ ມັນຈະມີຖ້ວຍ ມີກະໂຕະ ມີໝໍ້ ແບບນີ້ລະພີ່ນ້ອງ ປະເພນີບ້ານເຮົາເດີ. ອັນນີ້ຜູ້ສາວເພິ່ນກະລໍຖ້າຢູ່ໃນບັນໄດ ຖ້າຜູ້ໃດບໍ່ກິນ ຜູ້ສາວກໍບໍ່ໃຫ້ຂຶ້ນເຮືອນ. ເບິ່ງນີ້ທຸກຄົນ ຜູ້ໃດກໍຢາກມາກິນເຂົ້າກິນນ້ຳຈຸດນີ້ເດ້. ບາງຄົນກໍອ້ອງລູກ ບາງຄົນກໍອ້ອງຫຼານໄປນຳ ເຫັນບໍ່ທຸກຄົນ? ມັນຊິເຕັມຫຼາຍເດ້ ກໍຄືທັງສາມໝູ່ບ້ານ ເຂົາເຈົ້າກໍຊິໄປນອນເລີຍເດ້ທຸກຄົນ ເພາະວ່າເຮືອນທາງນີ້ເຂົາເຈົ້າຕ້ອນຮັບ ກໍຈະເປັນມີຄວາຍສອງໂຕເດີທຸກຄົນເດີ. ມື້ນີ້ເຂົາເຈົ້າກິນໂຕໜຶ່ງ ອີກມື້ອື່ນເຊົ້າເຂົາເຈົ້າກິນໂຕໜຶ່ງ. ລະ ງານແຕ່ງເຂດຊົນນະບົດບ້ານເຮົາ. ອັນນີ້ຈະເປັນຮ້ານເຊເວັ່ນເດ້ທຸກຄົນ. ສະບາຍດີຜູ້ສາວ ມາຈາກບ້ານໃດນີ້ນະ? ບ້ານຕາເທ. ໂອ້ ເດີນທາງມາໄກແທ້ເນາະ. ເປັນຈັ່ງໃດມື້ນີ້ ຂາຍດີຢູ່ບໍ່ເຈົ້າ? ຂາຍດີຢູ່ບໍ່? ອໍ ເຈົ້າຊື່ແນວໃດເນາະ? ຮະ? ນາງອາເຈີຍ ອາຍຸຈັກປີແລ້ວ? 15. ໂອ້ ຍັງໂສດຢູ່ບໍ່? ຍັງໂສດຢູ່. ຜູ້ນີ້ນີ້ແມ່ນຜູ້ໃດນີ້ນະ? ຮະ? ສາວແກ້ວ. ອ້າວ ຄືວ່າຕອນນັ້ນບໍ່ໄດ້ຢູ່ເຮືອນລະສາວແກ້ວ? ຮະ? ເອົາຜົວແລ້ວ. ຕອນນີ້ກໍຄືຍັງເອົາຜົວບໍ່? ເລີກແລ້ວ. ໂອ້ ທຸກຄົນ ອັນນີ້ຄືນາງເອກເກົ່າບ່າວບຸນຕາ ທັກທາຍເພິ່ນກ່ອນທຸກຄົນ. ສະບາຍດີແດ່. ສະບາຍດີ. ໂອ້ ມື້ນັ້ນຂ້ອຍໄປຫາເຈົ້າຮອດເຮືອນ ບໍ່ໄດ້ພໍ້ເຈົ້າ ຖາມເອື້ອຍເຈົ້າວ່າເຈົ້າເອົາຜົວແລ້ວ. ອໍ ສະແດງວ່າຕອນນີ້ກໍຄືເປັນສາວໂສດຮອບສອງເນາະ. ແມ່ນ. ໂອ້ ທຸກຄົນ ສະແດງວ່າມື້ນີ້ນ້ອງກໍໄປຂາຍເຄື່ອງບໍ່ນ້ອງ? ໄປແຕ່ເຊົ້າໆເລີຍ. ອໍ ເດີນທາງສອງຄົນ. ແມ່ນ. ອໍ ໂອກາດໜ້າອ້າຍມີເວລາວ່າງ ອ້າຍກໍມາຢ້ຽມມາຢາມໄດ້ບໍ່? ໄດ້ ໄດ້ເນາະ. ເພາະວ່າມີ FC ຂໍເພຈນຳຂ້ອຍຫຼາຍໆເດ້. ບາງຄົນກໍວ່າຕິດຕໍ່ບໍ່ໄດ້ ເພາະວ່າຂ້ອຍໄປຫາເຈົ້າຕອນນັ້ນ ກໍຄືເຈົ້າບໍ່ໄດ້ຢູ່ບ້ານເນາະ. ເຈົ້າເອົາຜົວຢູ່ບ້ານໃດນ້ອງຕອນນັ້ນ? ບ້ານສະດີ. ຢູ່ນຳກັນປະມານຈັກເດືອນ? 9 ເດືອນ. 9 ເດືອນ ສຸດທ້າຍເລີກກັນ. ບໍ່ແມ່ນເຈົ້າເອົາຜົວໄວລຸ້ນບໍ່? ຄືວ່າເລີກກັນໄວ? ໄວລຸ້ນ. ໄວລຸ້ນ. ຜົວຂອງນ້ອງນີ້ໄປຫຼິ້ນຜູ້ສາວ ຫຼືວ່າຈັ່ງໃດ? ບໍ່ໄດ້ໄປຫຼິ້ນຜູ້ສາວ ແຕ່ວ່າເຂົາປະ. ປະ? ວ່າເພື່ອນເຂົາຈົນຫັ້ນນະ. ອໍ ເຂົາໄປຫາງານເຮັດ ແລ້ວກໍປະຂ້ອຍ. ໂອ້ ນີ້ລະທຸກຄົນ ສາເຫດທີ່ຜົວຂອງນ້ອງຢາກປະນ້ອງ ກໍຄືແບບເຮືອນເຂົາເຈົ້າຈົນເນາະ ກໍເລີຍເວລາໄປເຮັດງານ ກໍຄືບໍ່ໄດ້ຊວນເຈົ້າເລີຍໄປເຮັດນຳ. ອໍ ໄປປະເລີຍ. ໂອ້ ທຸກຄົນ ຂ້ອຍຍັງຖືພາ ຕອນນັ້ນນະ. ອໍ ເອົາທຸກຄົນ ກໍສົງສານນ້ອງຫຼາຍເລີຍທຸກຄົນ. ອັນນີ້ນ້ອງຂາຍໜ່ວຍເທົ່າໃດນີ້ນ້ອງ? 3000. ໜ່ວຍ 3000 ກີບບໍ່? ເອົາໃຫ້ອ້າຍນີ້ເດີ. ໂດຍ. ເອົາ 10 ໜ່ວຍ ອ້າຍຊື້ຊ່ອຍເຈົ້າ. ເອົາເລີຍ ເອົາໃຫ້ອ້າຍ 10 ໜ່ວຍ. ໂອ້ ພີ່ນ້ອງ ນີ້ພໍ້ນາງເອກເກົ່າບ່າວບຸນຕາເດີທຸກຄົນເດ້. ໄປຢ້ຽມໄປຢາມຕອນນັ້ນ ແຕ່ກ່ອນມີໝູ່ໃນແຕ່ກ່ອນເດ້. ເອົ້າ ຜູ້ບ່າວເຈົ້ານີ້ບໍ່? ເອີ ແມ່ນແລ້ວ. ແມ່ນບໍ່ອ້າຍ? ແມ່ນໆໆ. ໂອ້ ດຽວຂ້ອຍຊິຖາມເບິ່ງຜູ້ສາວເດີ ແມ່ນຫຼືບໍ່? ແມ່ນ. ແມ່ນບໍ່ສາວແກ້ວ? ຜູ້ບ່າວເຈົ້າບໍ່? ໂອ້ ຢ່າແຫຼະ ຄັນຜູ້ບ່າວເຈົ້າຂ້ອຍບໍ່ຊື້ແຫຼະ. ຢ່າທຸກຄົນ ອັນນັ້ນຊິເປັນອ້າຍຂອງບ່າວບຸນຕາເອງ ພີ່ນ້ອງເອີຍ. ເຈົ້າມີເພຈບໍ່ນ້ອງ? ມີເພຈເຈົ້າບໍ່? ມີ. ມາ ອ້າຍຂໍກ່ອນ. ເອົາທຸກຄົນ ດຽວພໍ້ສາວບ້ານຕາເທຄືເກົ່າພີ່ນ້ອງ. ຕອນນັ້ນບ່າວບຸນຕາກໍເຄີຍໄດ້ໄປຢ້ຽມໄປຢາມສາວແກ້ວພີ່ນ້ອງ ລະກາຍແຕ່ນັ້ນບ່າວບຸນຕາກໍບໍ່ໄດ້ຖ່າຍຜູ້ໃດເລີຍ ສາວບ້ານຕາເທທຸກຄົນ. 10 ໜ່ວຍບໍ່? ອໍ ແຖມອີກ. ຮະ? ແຖມ. ແຖມອີກ. ເອີ ປາ ທຸກຄົນ ເນາະ ໄປອອກແຖມ ໃຈດີຄັກເລີຍ. ດຽວຂ້ອຍຊິໃຫ້ອ້າຍເພິ່ນກ່ອນ. ເອົ້າ ເຈົ້າເຄີຍກິນບໍ່ອ້າຍ? ເຄີຍກິນຢູ່. ອໍ ບໍ່ໄດ້ຂອບໃຈເລີຍບໍ່? ໄປເລີຍ. ຂອບໃຈ ຂອບໃຈ. ໂອ້ ຄິດວ່າຊື້ແລ້ວກໍໄປເລີຍ. ຂອບໃຈ. ເອົາ ໄປຢູ່ນີ້ກ່ອນເນາະ. ມື້ນີ້ກໍເອົາໜູນສອຍຊອງນ້ອງກ່ອນເດີທຸກຄົນເດ້. ຫຼັງຈາກຊາວບ້ານມາຄົບໜ້າຄົບຕາ ເບິ່ງພີ່ນ້ອງ ຫ້າງອັນນີ້ ຫ້າງບັກໃຫຍ່ໆ ເຂົາເຈົ້າເຮັດຈົນເຕັມເລີຍທຸກຄົນ. ບາງຄົນກໍຢູ່ໃນຕາມເດີ່ນບ້ານ ບາງຄົນກໍຢູ່ຕາມອັນນີ້ພີ່ນ້ອງ. ກໍເວລາກິນເຂົ້າ ບາງຄົນກໍກິນຕາມດິນເລີຍພີ່ນ້ອງ. ເພາະວ່າທັງສາວບາງເຂົາເຈົ້າກໍໄປອີ່ຫຼີຫຼໍທຸກຄົນ ໄປນຳກັນ. ອ້າວ ນີ້ລະພີ່ນ້ອງ ງານແຕ່ງງານຊົນນະບົດຊົນເຜົ່າບຣູບ້ານເຮົາເດີທຸກຄົນ. ຢູ່ທາງເຮືອນມັນກໍເຕັມ ກໍຄືມີສຳລັບຜູ້ຊາຍພີ່ນ້ອງ ແລ້ວກໍຜູ້ໃຫຍ່ເດີທຸກຄົນ. ທາງນີ້ກໍຄືທັງສາວໝູ່ບ້ານ ເດັກນ້ອຍ ແລ້ວກໍຜູ້ຍິງຜູ້ເຖົ້າ ພີ່ນ້ອງ ເຂົາເຈົ້າຕ້ອງມາຢູ່ໃນຫ້າງນີ້ ກິນເຂົ້າກິນນ້ຳ ພີ່ນ້ອງ ຕ້ອງຢູ່ຈຸດນີ້ເດີທຸກຄົນ. ອີຫຍັງນີ້ແມ່ເຖົ້າ? ຊິຂາຍນີ້ບໍ່? ຊິຂາຍບໍ່? ໂອນໃຫ້ໄດ້ ໂອນງວຍ. ເອີ ເພິ່ນວ່າຕ້ອນຮັບເຂີຍມາເດີທຸກຄົນ. ໄດ້ນ້ຳຫວານສາມຕຸກພີ່ນ້ອງ ແບ່ງນຳກັນ ກິນນຳກັນເລັກນ້ອຍເດີທຸກຄົນ. ໄດ້ແບບນີ້ພີ່ນ້ອງເອີຍ ຊົນເຜົ່າບຣູບ້ານເຮົາຈັດງານແຕ່ງງານ ຫຼືວ່າຈັດງານດອງຊົນນະບົດຊົນເຜົ່າບຣູ ໝູ່ບ້ານຄົນສີ ເປັນໝູ່ບ້ານນອກທີ່ສຸດກັບຕົວເມືອງນອງທຸກຄົນ. ໝູ່ບ້ານນີ້ກໍສັນຍານໂທລະສັບບໍ່ຄ່ອຍມີປານໃດ. ມັນແປກຫຼາຍເດີທຸກຄົນ ເຮືອນໃຫຍ່ກໍເຕັມ ຫ້າງນ້ອຍກໍເຕັມ ເພາະວ່າທັງສາວບາງເຂົາເຈົ້າຕ້ອງໄປນອນຈຸດນີ້ ໄປກິນເຂົ້າຄວາມສາມັກຄີເດີທຸກຄົນ. ນີ້ມັນຮອດເວລາເຂົາເຈົ້າກິນເຂົ້າ ແອມບໍ່? ແຊບເນາະ. ໂອ້ ເອົາ ທຸກຄົນ ອັນນີ້ເຂົາເຈົ້າກໍກິນເຂົ້າກິນນ້ຳເລີຍພີ່ນ້ອງ ເພາະວ່າມື້ນີ້ກໍມາຫຼາຍໆໝູ່ບ້ານເລີຍພີ່ນ້ອງເອີຍ. ທາງຊາວໝູ່ບ້ານເຂົາເຈົ້າກໍມາກິນເຂົ້າກິນນ້ຳຢູ່ເຮືອນເຈົ້າສາວເດ້ທຸກຄົນ. ຕອນນີ້ຮອດເວລາເຂົາເຈົ້າກິນເຂົ້າກິນນ້ຳເລີຍທຸກຄົນເລີຍ ເພາະວ່າເຂົາເຈົ້າມາແຕ່ປະມານ 2 ໂມງ ຕອນນີ້ຮອດເວລາ 4 ໂມງແລງພີ່ນ້ອງ. ອັນນີ້ເຂົາເຈົ້າກິນເຂົ້າກິນນ້ຳແລ້ວ ເຂົາເຈົ້າໄປນອນເລີຍທຸກຄົນ ໄປນອນທັງຫຼາຍໆຄົນເລີຍ ໄປນອນຈຸດນີ້ເລີຍ. ເປັນເດັກເສີບພີ່ນ້ອງ ເຂົາເຈົ້າຕ້ອງຊ່ວຍກັນ. ຫຼັງຈາກກິນເຂົ້າກິນນ້ຳແລ້ວ ເຂົາເຈົ້າກໍຕ້ອງເປີດເຄື່ອງສຽງພີ່ນ້ອງ ມາຟ້ອນລຳວົງຄວາມສາມັກຄີຍາມກາງຄືນທຸກຄົນ. Thôi, thôi, thôi. À, thôi. Chưa rồi. Thôi, thôi, thôi. Thôi, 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 thôi. À, qua cái bên việc. Em ບໍ່? ຮະ? ເອົາ ທຸກຄົນ ເດັກເສີບເມືອຫຼາຍເນາະ ຜູ້ສາວເນາະ ຜູ້ສາວມີແຕ່ຜູ້ດຽວມາຊ່ອຍພີ່ນ້ອງເອີຍ. ຫ້າງນ້ອຍໆກໍເຕັມ ຢູ່ເຮືອນກໍເຕັມພີ່ນ້ອງ. ໄຟຟ້າກໍດັບແລ້ວ. ໄຟຟ້າກໍດັບອີກແລ້ວ ໄຟຟ້າກໍບໍ່ມາ. ຄັນໄຟຟ້າບໍ່ມາກາງຄືນນີ້ລຽບຮ້ອຍ ບໍ່ມີຄວາມມ່ວນຊື່ນເລີຍທຸກຄົນເລີຍ. ເວລາງານແຕ່ງຊົນນະບົດບ້ານເຮົານີ້ຕ້ອງມີຄ້ອງນະທຸກຄົນ ມີຄ້ອງ ມີກອງໄປຟ້ອມເວລາເຮົາຕີພີ່ນ້ອງ ເຮົາແຫ່ເຂີຍ. ເມື່ອຍເນາະແມ່ເຖົ້າເນາະ. ໂດຍ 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 ໂດຍ. ອັນນີ້ເພິ່ນກະຊິເອົາລູກໃພ້ພີ່ນ້ອງເອີຍ ເພິ່ນເອົາລູກໃພ້ເຮືອນຫຼັງນີ້ ແມ່ເພິ່ນກະຊິເມື່ອຍຫຼາຍເດ້. ແອມບໍ່? ຮະ? ເອີຍ ກິນແລ້ວຍິ້ມ ກິນແລ້ວຍິ້ມເນາະ. ເບິ່ງທຸກຄົນ ບ່ວງກໍບໍ່ມີເດ້ທຸກຄົນເດ້. ກິນຫຼາຍໆຄົນມັນກໍແຊບພີ່ນ້ອງ. ຊົນນະບົດບ້ານເຮົາ ຜູ້ໃດກໍຢາກໄປງານດອງຄືແບບນີ້ລະທຸກຄົນເດ້. ເຫັນບໍ່? ເຂົາເຈົ້າກິນດິບເລີຍພີ່ນ້ອງ. ເອົາ ທຸກຄົນ ຈັ່ງໃດບອມຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງເອີຍ ເພາະວ່າບອມຕາກໍມາຕໍ່ EP 2 ມື້ອື່ນເສົາທຸກຄົນ. EP ນີ້ກໍຈົບພຽງເທົ່ານີ້ກ່ອນ ເພາະວ່າມື້ນີ້ກໍຄືທາງຊາວໝູ່ບ້ານເຂົາເຈົ້າກໍໄປຮ່ວມງານແຕ່ງ ຫຼືວ່າງານດອງໃນເຂດຊົນນະບົດ ເປັນງານອັນຍິ່ງໃຫຍ່ຂອງຊົນເຜົ່າບຣູມັງກອງທຸກຄົນ. ມື້ນີ້ເຂົາເຈົ້າກໍເອົາມາກິນກໍຄືຈະມີຄວາຍສອງໂຕທຸກຄົນເດ້. ບອມຕາກໍຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຖ້າຜູ້ໃດຮັບຊົມຄລິບນີ້ແລ້ວກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມເດີທຸກຄົນ. ຄລິບໜ້າພົບກັນໃໝ່ພີ່ນ້ອງ. ຂໍກ່າວຄຳວ່າ ສະຫວັດດີຄັບຜົມ ບາຍບາຍ.